າ Channel ຈະນຳສະເໜີກ່ຽວກັບການນຳໃຊ້ Screenshot ເນາະ ຢູ່ໃນ Microsoft Word. ຈະໄດ້ໄປເບິ່ງກັນເລີຍ. ກໍຄືເຮົາຈະເປີດໜ້າຕ່າງ Word ຂຶ້ນມາເນາະ, ໜ້າແລກຄືໜ້າ Home ແລ້ວເຮົາຈະເຂົ້າໄປຢູ່ Insert ເຮົາຈະມາຫາຄຳວ່າ Screenshot ເນາະ ເປັນຮູບກ້ອງ ແລ້ວກະຄລິກເຂົ້າໄປບ່ອນ Drop Down ຫຼືວ່າລູກສອນຊີ້ລົງ ເຮົາຈະເຫັນເນາະ ຈະເຫັນໜ້າຕ່າງ. ແຕ່ອາຈານແນະນຳວ່າຕ້ອງໄດ້ເປີດໂປຣແກຣມທີ່ເຮົາຢາກຈະຊັອດເອົາຄ້າງໄວ້ວ່າຊັ້ນເນາະ. ນີ້ຄືອາຈານໄດ້ເປີດຄ້າງໄວ້ໂປຣແກຣມໜຶ່ງວ່າຊັ້ນເນາະ. ພຽງແຕ່ເຮົາມາຄລິກໃສ່ Screenshot ຄລິກນີ້ກໍໄດ້ ແຕ່ວ່າຄລິກນີ້ເລີຍ ເຮົາຈະບໍ່ໄດ້ສິ່ງທີ່ເຮົາຢາກເຈາະຈົງເອົາ. ອາຈານຈະເຈາະຈົງເອົາຄື Screenshot ຕົວນີ້ ນີ້ຈະອອກມານີ້ເນາະ. ອາຈານຢາກໄດ້ບ່ອນໃດ ຫຼືກາໄມ້ບວກເນາະ. ອາຈານຢາກໄດ້ແຕ່ຊື່ເຟສອາຈານເນາະ ອາຈານກໍຄືຄລິກ ເອີ້ນວ່າຄລິກຊ້າຍເນາະ ຄລິກຊ້າຍຢູ່ໃນເມົາສ໌ ກໍລາກມາເນາະ ມັນຊິຄວນເມົາສ໌ ແລ້ວກໍລາກມາ ຢາກໄດ້ຮອດໃສເນາະ ໄດ້ສຸດກໍແລ້ວແຕ່ ແຕ່ຈະເອົາແຕ່ສ່ຳນີ້ ມັນກະເລັ່ງໄປຫາ Microsoft Word ອັດຕະໂນມັດເນາະ. ຄືເຮົາຢາກໄດ້ຮູບພາບທີ່ເຮົາຢາກເອົາໄປປະກອບຢູ່ໃນວຽກທີ່ວ່າເຮົາຈະໝູນໃຊ້ເນາະ ພຽງແຕ່ມາສ່ຳນີ້ ພວກເຈົ້າກໍຄຣອບຕັດເອົາເນາະ ເຮົາກໍຄຣອບມັນ ໜ້າທີ່ມັນນີ້ນະເນາະ. ພຽງແຕ່ສ່ຳນີ້ເນາະ ກໍຖືວ່າໄດ້ຮູບງ່າຍໆ Screenshot. ຝາກກົດໄລກົດແຊ ຖ້າວ່າມັກແນວທາງໃນພວກເຈົ້າເຮັດຄລິບ ຝາກຕິດຕາມ ກົດກະດິ່ງໃຫ້ເດີ. ຂໍຂອບໃຈ.